ຄັບ ສະບາຍດີພໍ່ແມ່ພີ່ນ້ອງ. ຕອນນີ້ເຮົາກະມາຖ່າຍເບິ່ງວິຖີຊີວິດບ້ານເຮົາເນາະ. ມື້ນີ້ເຮົາກະແບບວ່າເຮົາກະມາເບິ່ງໝູ່ບ້ານໃນຊົນນະບົດເນາະພີ່ນ້ອງ. ກະແບບວ່າຄ່ອນຂ້າງງຽບເນາະພີ່ນ້ອງ ເພາະວ່າບ້ານເຮົານີ້ແບບຫຼາຍໆຄົນກະມາແຕ່ໄປເມືອງໄທເບິດເນາະພີ່ນ້ອງເນາະ ເຊິ່ງຄ່ອຍໄດ້ມີຄົນເລີຍເນາະພີ່ນ້ອງ. ຖ່າຍບ້ານຕົວນີ້ເນາະ ບ້ານຕົວນີ້ກໍງຽບເລີຍເນາະ ຄ່ອນຂ້າງແບບບໍ່ມີຄົນຢູ່ເລີຍນະ. ເຂົາມາເຮັດງານຢູ່ເມືອງໄທເນາະ ມັນກໍກາຍເປັນບ້ານຮ້າງເນາະພີ່ນ້ອງເນາະ. ນີ້ກໍຈະເປັນໝູ່ບ້ານເນາະ ກັນສັ່ນດີວະເນາະ. ນີ້ຄືບ້ານຮ້າງນະທຸກຄົນ ສຸດຍອດມາກເລີຍ. ດຽວມາເບິ່ງບ້ານຮ້າງຕົງນີ້ນະ. ນີ້ບ້ານຮ້າງເນາະພີ່ນ້ອງເນາະ ກະບໍ່ມີຄົນຢູ່ເນາະ. ເບິ່ງງົວນະພີ່ນ້ອງ ມີແຕ່ລົດໄຖ ແລ້ວກະມັນກໍກາຍເປັນບ້ານຮ້າງແລ້ວນະທຸກຄົນ. ເຈົ້າຂອງກໍໄປໄທເບິດເນາະ ມີແຕ່ໂຕງົວເນາະ. ທາງນັ້ນກັບໝູ່ບ້ານເນາະ ກະຄ່ອນຂ້າງງຽບເນາະບ້ານເຮົາ ແຕ່ວ່າເຂົາບໍ່ມີຄົນຢູ່ແລ້ວເນາະພີ່ນ້ອງເນາະ. ມີແຕ່ໄປປະເທດໄທເບິດຄັບ ພໍ່ແມ່ພີ່ນ້ອງຄັບ. ອັນນີ້ຄືຫຍັງເນາະ ບ່ອນເຂົາຕຳຫູກຫັ້ນເດ້ພີ່ນ້ອງ ຄືຊິແມ່ນແລ້ວບໍ່? ນີ້ ອັນນັ້ນກໍລົດໄຖເນາະ ລົດອີຕອກນັ້ນເອງ. ອັນນີ້ກໍຈະມີຫຍັງຫຼາຍເນາະພີ່ນ້ອງເນາະ ບ້ານເຮົາກໍງຽບເນາະ ລົມເນາະ ແລ້ວກະແດດເນາະ ມີລົມແລ້ວກະແດດແຮງເນາະພີ່ນ້ອງ. ນັ້ນກະມີເນາະ ມີຢູ່ເອີ ຕົວນັ້ນເນາະ ຊິປະມານນີ້ເນາະ ຕາມບ້ານຊົນນະບົດເນາະ. ທຸກຄົນໜ້າຈະເຄີຍເຫັນເນາະ ເຄີຍເຫັນບັນຍາກາດແບບນີ້ເນາະ. ແຕ່ວ່າງຽບແຮງແລ້ວນະທຸກຄົນ ງຽບແຮງເລີຍພີ່ນ້ອງເອີຍ. ບ່ອນເຂົາຕຳຫູກຫັ້ນນະພີ່ນ້ອງເອີຍ ພີ່ນ້ອງໜ້າຈະເຄີຍເຫັນຢູ່ເນາະ. ສຸດຍອດ ອັນນີ້ກໍລົດໄຖເນາະ ລົດໄຖຕົວນີ້ກໍໜ້າຈະເຄີຍເຫັນຕາມຄລິບຕ່າງໆເນາະ ແບບວ່າເຄີຍເຫັນຢູ່ນີ້ເນາະ ແບບວ່າໝູ່ບ້ານຕາມຊົນນະບົດເນາະພີ່ນ້ອງ. ນີ້ ຕົວນີ້ແຫຼະ ນີ້ກໍເຮືອນໄກ່ເນາະ ກໍຊິປະມານນີ້ເນາະ ບ້ານເຮົາ. ເຮົາກໍຖ່າຍໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ. ຕອນນັ້ນກໍບ້ານຮ້າງເນາະ ບໍ່ມີຄົນຢູ່ບ້ານຕົວນີ້ ມີແຕ່ເຮືອນນີ້ເນາະ ມີຄົນຢູ່. ແລ້ວກໍຝາກເປັນກຳລັງໃຈໃຫ້ບ່າວບົວເນາະ. ອັນນີ້ຈົກ ຈົກເນາະພີ່ນ້ອງ ຫຼືວ່າໄທເຂົາເອີ້ນອີ່ຫຍັງອັນນີ້ພີ່ນ້ອງ ຄອມເມັນມາໄດ້ເນາະ. ມີກະຕຸກເນາະ. ເຮົາກະຊິຖ່າຍໄປພໍສ່ຳນີ້ເນາະ ເອົາກະປະມານ 4-5 ນາທີເນາະ. ກະຢ່າລືມເປັນກຳລັງໃຈໃຫ້ບ່າວບົວເນາະ ໃນການທຳຄລິບ. ກະຢ່າລືມຊົມຄລິບໃຫ້ຈົບເນາະ ແລ້ວກະດູຄລິບນີ້ ກໍກົດໄລ ກົດແຊເນາະ ເພື່ອເປັນກຳລັງໃຈໃຫ້ບ່າວບົວໃນການທຳຄລິບຕໍ່ໆໄປເນາະພີ່ນ້ອງ. ບາຍບາຍ. ບ້ານຮ້າງນະຮະ ເຈົ້າຂອງກໍໄປໄທໝົດນະ. ຄ່ອນຂ້າງຮ້ອນແຮງເລີຍເນາະ ແຕ່ວ່າບໍ່ມີຄົນຢູ່ເບິດນະ ໄປໄທເບິດຄັບ ພໍ່ແມ່ພີ່ນ້ອງ. ບາຍບາຍຄັບທຸກຄົນ. ໂອເຄເນາະພີ່ນ້ອງເນາະ ດຽວເຮົາມາເບິ່ງໂຕໝູເນາະ ໂຕໝູ ໝູປ່າເນາະພີ່ນ້ອງ ເບິ່ງໝູປ່າເຮົາເນາະ. ບ້ານກະແບບຕາມສະໄຕຊົນນະບົດເລີຍເນາະ. ໂອ້ ນີ້ໝູປ່າໃຫຍ່ ສຸດຍອດ. ນີ້ໝູປ່າເນາະພີ່ນ້ອງ ຄືຊິເຄີຍເຫັນຢູ່ບໍ່ເນາະ? ນອນຢູ່ເນາະ ມັນເພາະວ່າອາກາດມັນຮ້ອນເດ້. ໃນຕຸ່ມນີ້ຫຍັງນີ້? ໂອ້ ສຸດຍອດເນາະທຸກຄົນ. ນັ້ນກະແມ່ເຖົ້າເພິ່ນເນາະ ເຈົ້າຂອງເຮືອນນັ້ນແຫຼະ. ໄປເບິ່ງລາວເຂົ້າເນາະ. ເປັນຫຍັງຕາ? ອັນນີ້ກະບ່ອນຟືນເນາະພີ່ນ້ອງເນາະ ບ່ອນເພິ່ນເອົາໄວ້ຟືນເນາະ. ຖ່າຍຫຍັງໄດ້? ດຽວໄປເບິ່ງລາວເຂົ້າເນາະ ລາວເຂົ້າຕາມໝູ່ບ້ານໃນປັດຈຸບັນນີ້ ຟືນນີ້ພີ່ນ້ອງນີ້. ຊາວບ້ານເພິ່ນກະຢູ່ແບບງຽບໆເນາະ. ດຽວມາເບິ່ງລາວເຂົ້າເນາະພີ່ນ້ອງ. ນີ້ກະບໍ່ມີຫຍັງເນາະ ກະມີແຕ່ເຂົ້າເນາະ. ຄ່ອນຂ້າງໃຫຍ່ເນາະພີ່ນ້ອງເນາະ ລາວເຂົ້າ. ລົດໄຖອີ່ຫຍັງເຫຼັກເນາະ ຕີນລົດອີຕັອກເນາະພີ່ນ້ອງ. ນີ້ລາວເຂົ້າເນາະ ແປກໆເນາະ ເຂົາເຮັດປະຕູຄ້າງເລີຍເນາະທຸກຄົນ. ສຸດຍອດ ຄ່ອນຂ້າງງຽບເນາະ ໝູ່ບ້ານຕາມຊົນນະບົດເຮົາ. ລົມພັດ.